ວັນທີ 16 ມິຖຸນາ 2025 ນີ້, ຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຫົວພັນ ຈັດພິທີສະຫຼຸບປິດການລົງຝຶກຫັດຢູ່ຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຂອງນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 1 ຮຸ່ນທີ 5 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ພາຍໃຕ້ການເປັນປະທານຂອງທ່ານພັນໂທ ສາງ ສຸຊັນ ບັງ ຊືກື ຄະນະພັກກອງບັນຊາການ, ຫົວໜ້າຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ, ມີຄະນະພັກ, ຄະນະຫ້ອງ, ຫົວໜ້າພະແນກ, ຮອງພະແນກ, ຄູອາຈານ, ນັກສຶກສາທີ່ລົງຝຶກຫັດ, ພາກສ່ວນກ່ຽວຂ້ອງ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງສຳມະໂນຄົວເຂົ້າຮ່ວມ. ພັນໂທ ອາທິດ ພົມມະແກ້ວ ຮອງຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ໃຫ້ຮູ້ວ່າ, ອີງຕາມແຜນການລົງຝຶກຫັດຂອງນັກສຶກສາວິທະຍາໄລຕຳຫຼວດປະຊາຊົນເລກ 1 ສະບັບເລກທີ 320/ບຕຊ ລົງວັນທີ 24 ມີນາ 2025 ໃນນີ້ມີ 49 ສະຫາຍ, ຍິງ 17 ສະຫາຍ, ຄະນະຮັບຜິດຊອບຂັ້ນຫ້ອງ ຫ້າສະຫາຍ, ພະນັກງານ ແລະ ອາຈານຊີ້ນຳ ສອງສະຫາຍ, ນັກສຶກສາລົງຝຶກຫັດຢູ່ຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ ມີຫ້າສະຫາຍ, ຍິງສອງສະຫາຍ. ການສັບຊ້ອນແບ່ງຈຸດລົງຝຶກຫັດມີສາມຈຸດຄື ພະແນກຄຸ້ມຄອງອາຊີບພາຫະນະພິເສດ ມີສອງສະຫາຍ, ຍິງໜຶ່ງສະຫາຍ, ພະແນກສຳມະໂນຄົວ ແລະ ຍົກຍ້າຍຖິ່ນຖານ ສອງສະຫາຍ, ຍິງໜຶ່ງສະຫາຍ, ພະແນກ ປກສ ກຸ່ມບ້ານ ມີໜຶ່ງສະຫາຍ. ເລີ່ມແຕ່ວັນທີ 8 ພຶດສະພາ 2025 ເຖິງວັນທີ 16 ມິຖຸນາ ໃຊ້ເວລາເດືອນປາຍ. ຜົນງານທີ່ເຮັດໄດ້ໃນໄລຍະທີ່ລົງຝຶກຫັດມີຄື ອອກໃບອະນຸຍາດນຳໃຊ້ຕາປະທັບໃຫ້ຫົວໜ່ວຍທຸລະກິດໄດ້ 11 ໃບ, ຜະລິດຕາແປດຫຼ່ຽມໄດ້ 11 ໜ່ວຍ, ຜະລິດຕາຊື່ແຈ້ງໄດ້ 11 ໜ່ວຍ, ລົງກວດກາບັນດາຫ້າງຮ້ານຕ່າງໆໃນເທດສະບານເມືອງຊຳເໜືອໄດ້ສອງຄັ້ງ, ເຮັດບົດສະຫຼຸບປະຈຳເດືອນໄດ້ໜຶ່ງຄັ້ງ, ເຮັດບົດສະຫຼຸບປະຈຳອາທິດໄດ້ສາມຄັ້ງ, ອອກແຮງງານລວມໄດ້ສາມຄັ້ງ, ປ້ອນຂໍ້ມູນເຂົ້າລະບົບໄດ້ 56 ບ້ານ, ເຮັດບົດສະຫຼຸບການຍົກຍ້າຍຖິ່ນຖານໄດ້ສອງຄັ້ງ. ໃນພິທີບັນດາທ່ານທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນ, ຖອດຖອນບົດຮຽນບາງວຽກງານຢ່າງກົງໄປກົງມາ. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຂອງທ່ານພັນໂທ ສາງ ສຸຊັນ ບັງ ຊືກື ຄະນະພັກກອງບັນຊາການ, ຫົວໜ້າຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ. ກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການລົງຝຶກຫັດໃນຄັ້ງນີ້. ຈົ່ງສືບຕໍ່ເອົາໃຈໃສ່ຝຶກຝົນຫຼໍ່ຫຼອມ ແລະ ພັດທະນາຕົນເອງໃຫ້ຫຼາຍຂຶ້ນ, ມີແບບແຜນວິທີເຮັດວຽກໃຫ້ຖືກຕ້ອງ, ຮັດກຸມຕາມລະບຽບຫຼັກການ, ຄົ້ນຄວ້າຊອກຮູ້ຮ່ຳຮຽນ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ນຳເອົາເນື້ອໃນບົດຮຽນທີ່ຖອດຖອນໄດ້ໄປຈັດຕັ້ງປະຕິບັດຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ໄດ້ຮັບປະສິດທິຜົນທາງດ້ານປະລິມານ ແລະ ຄຸນນະພາບ. ໂອກາດດັ່ງກ່າວ, ນັກສຶກສາທີ່ລົງຝຶກຫັດຍັງໄດ້ມອບຂອງທີ່ລະນຶກໃຫ້ແກ່ຫ້ອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງຕື່ມອີກ. ພັກມີບຸນຄຸນສຸດແສນໃຫຍ່ຫຼວງ ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ ປຽບເໝືອນທວນໄຟ ສະຫວ່າງເຍືອງທາງນຳ